ສະບາຍດີ, ຍິນດີຕ້ອນຮັບສູ່ພອດແຄສຂອງປຸກກີ້ Channel ບ່ອນທີ່ພວກເຮົາຄົ້ນພົບເລື່ອງທີ່ມີຄວາມໝາຍຮ່ວມກັນ, ແບ່ງປັນຮ່ວມກັນ ແລະກະເຕີບໃຫຍ່ໄປພ້ອມກັນ. ແລະກະມື້ນີ້ພວກເຮົາກຳລັງຈະມາເວົ້າກ່ຽວກັບຫົວຂໍ້ທີ່ສຳຄັນ ທີ່ບໍ່ຄ່ອຍຈະມີຄົນເວົ້າເຖິງຫຼາຍເນາະ, ກັບຫົວຂໍ້ພະລັງຂອງການແບ່ງປັນ. ບາງຄັ້ງເຮົາອາດຮູ້ສຶກໂດດດ່ຽວໃນຊີວິດ, ຖືກປະລະເລີຍ, ບໍ່ມີໃຜເຂົ້າໃຈ. ແຕ່ເຮົາຮູ້ບໍ່ວ່າ ການແບ່ງປັນຄວາມຮູ້ສຶກ, ຄວາມຄິດ ແລະກະຄວາມຫຍຸ້ງຍາກທີ່ເຮົາກຳລັງພົບຢູ່ຫັ້ນໃຫ້ກັບຄົນອື່ນ, ມັນສາມາດນຳເອົາສິ່ງມະຫັດສະຈັນຫຼາຍຢ່າງມາສູ່ຈິດວິນຍານຂອງເຮົາ. ດັ່ງນັ້ນ, ເປັນຫຍັງການແບ່ງປັນຈຶ່ງມີອຳນາດຫຼາຍ ແລະ ມີຄວາມສຳຄັນຫຼາຍ? ພວກເຮົາຈະມາຮ່ວມທຳຄວາມເຂົ້າໃຈຢູ່ໃນພອດແຄສ EP ນີ້ກັນເລີຍເນາະ. ກ່ອນອື່ນໝົດ, ການແບ່ງປັນບໍ່ແມ່ນພຽງແຕ່ການເປີດປາກເພື່ອເວົ້າສິ່ງທີ່ເຮົາຮູ້ສຶກນຶກຄິດເນາະ. ໃນຄວາມເປັນຈິງ, ການແບ່ງປັນມັນສາມາດເປັນການກະທຳທີ່ມີປະສິດທິພາບຫຼາຍໃນການເຊື່ອມຕໍ່ກັບຄົນອ້ອມຂ້າງຂອງເຮົາ. ມັນເປັນການສະແດງອອກຂອງຄວາມໄວ້ວາງໃຈ ແລະກະການເປີດໃຈ. ເມື່ອພວກເຮົາມີການແບ່ງປັນ, ພວກເຮົາບໍ່ພຽງແຕ່ຊ່ວຍໃຫ້ຕົວເອງຮູ້ສຶກດີຂຶ້ນ, ແຕ່ຍັງສ້າງພື້ນທີ່ທີ່ປອດໄພສຳລັບຄົນອື່ນນຳ. ສະນັ້ນລະ ການແບ່ງປັນຊ່ວຍສ້າງສຳພັນອັນເລິກເຊິ່ງ ແລະກະຄວາມເຂົ້າໃຈໃນແບບທີ່ພວກເຮົາຫຼາຍຄົນມັກຈະບໍ່ຮູ້ເນາະ. ເຈົ້າຮູ້ບໍ່ວ່າ ໜຶ່ງໃນໜັງສືທີ່ມີຊື່ສຽງກ່ຽວກັບພະລັງຂອງການແບ່ງປັນກະແມ່ນ The Gift of Imperfection ເນາະ ໂດຍ Brené Brown. ໜັງສືເຫຼັ້ມນີ້ Brown ຫັ້ນແບ່ງປັນວ່າ ການແບ່ງປັນທີ່ແທ້ຈິງຈະສາມາດນຳເອົາຄວາມຮູ້ສຶກທີ່ເລິກເຊິ່ງໃຫ້ກັບຜູ້ທີ່ຢູ່ອ້ອມຂ້າງພວກເຮົາ, ຊ່ວຍໃຫ້ພວກເຮົາເອົາຊະນະຄວາມຮູ້ສຶກໂດດດ່ຽວ ແລະກະຮູ້ສຶກທີ່ບໍ່ດີພໍ. Brown ຍັງເວົ້າອີກວ່າ ເມື່ອພວກເຮົາແບ່ງປັນກັບກັນແລະກັນ ກ່ຽວກັບສິ່ງທີ່ເຮັດໃຫ້ພວກເຮົາເຈັບປວດ, ນັ້ນກໍໝາຍຄວາມວ່າ ທີ່ຈິງແລ້ວມັນຄືການຢຽວຢາຄວາມຮູ້ສຶກເນາະ. ນີ້ມັນບໍ່ພຽງແຕ່ຊ່ວຍພວກເຮົາ, ແຕ່ຍັງຊ່ວຍໃຫ້ຄົນອື່ນຮູ້ສຶກໄດ້ເຖິງຄວາມເຫັນອົກເຫັນໃຈ. ຈາກທັດສະນະຂອງ Brown, ການແບ່ງປັນມັນແມ່ນກຸນແຈໃນການສ້າງຄວາມກ້າຫານ ແລະກະຄວາມຊື່ສັດໃນການພົວພັນ. ແລະເມື່ອເຮົາກ້າທີ່ຈະແບ່ງປັນຄວາມບໍ່ສົມບູນແບບຂອງເຮົາ, ນັ້ນກໍໝາຍຄວາມວ່າເຮົາກຳລັງຈະເຂັ້ມແຂງຂຶ້ນຫຼາຍກວ່າເກົ່າ. ອັນທີສອງ, ການແບ່ງປັນໃນເວລາທີ່ພົບກັບຄວາມຫຍຸ້ງຍາກ. ເມື່ອເຈົ້າປະສົບກັບຄວາມຫຍຸ້ງຍາກໃນຊີວິດ, ເຈົ້າເຄີຍຮູ້ສຶກບໍ່ກ້າ ຫຼືວ່າບໍ່ສະບາຍໃຈທີ່ຈະເປີດໃຈໃຫ້ກັບຄົນອື່ນ? ບາງຄັ້ງພວກເຮົາຢ້ານວ່າຈະຖືກປະຕິເສດ ຫຼືຖືກຕັດສິນ ຫຼືວ່າຕີລາຄາຈາກຄົນອື່ນເນາະ. ແຕ່ໃນຄວາມເປັນຈິງ, ໃນເວລາທີ່ພວກເຮົາປະເຊີນກັບຄວາມທ້າທາຍ, ການແບ່ງປັນຄວາມຮູ້ສຶກຂອງພວກເຮົາ ມັນພັດຊ່ວຍການບັນເທົາທຸກໂດຍບໍ່ຄາດຄິດ. ມັນບໍ່ພຽງແຕ່ຊ່ວຍໃຫ້ພວກເຮົາຮູ້ສຶກໂສກເສົ້າໜ້ອຍລົງ, ແຕ່ຍັງສ້າງໂອກາດທີ່ຈະໄດ້ຮັບການສະໜັບສະໜູນຊ່ວຍເຫຼືອ ແລະກະຄວາມເຂົ້າໃຈຈາກຄົນອ້ອມຂ້າງພວກເຮົານຳ. ປຶ້ມທີ່ຢາກແນະນຳ ເຊິ່ງເຫັນວ່າເໝາະສົມໃນການໃຫ້ຄຳປຶກສາກ່ຽວກັບຫົວຂໍ້ນີ້ກໍຄື Silent Compassion ໂດຍ Tim Desmond. ໜັງສືເຫຼັ້ມນີ້ເວົ້າກ່ຽວກັບຄວາມສຳຄັນຂອງການຟັງ ແລະກະການແບ່ງປັນໃນເວລາທີ່ພົບກັບຄວາມຫຍຸ້ງຍາກເນາະ. Desmond ເນັ້ນໜັກວ່າການຟັງ ແລະກະການແບ່ງປັນແມ່ນວິທີທີ່ດີທີ່ສຸດທີ່ຈະປິ່ນປົວອາລົມ ແລະ ຊ່ວຍເຫຼືອເຊິ່ງກັນແລະກັນໃຫ້ຜ່ານຜ່າວິກິດ. ເຊິ່ງລາວໄດ້ແບ່ງປັນອີກວ່າ ການແບ່ງປັນມັນບໍ່ພຽງແຕ່ເປັນການເວົ້າ, ແຕ່ຍັງເປັນການຟັງ. ເມື່ອເຈົ້າສາມາດແບ່ງປັນ ແລະ ມີຄົນຟັງໂດຍບໍ່ມີການຕັດສິນ, ເຈົ້າຈະຮູ້ສຶກວ່າເຈົ້າບໍ່ໄດ້ຢູ່ຄົນດຽວໃນການຕໍ່ສູ້ນັ້ນໆ. ຕໍ່ມາ, ກີ້ຢາກຈະມາເວົ້າກ່ຽວກັບເລື່ອງທີ່ວ່າເປັນເລື່ອງລາວໃນຊີວິດຈິງເນາະ. ເຊິ່ງເລື່ອງທຳອິດທີ່ຢາກເລົ່າໃນມື້ນີ້ກໍຄືເລື່ອງຂອງມາຍ, ລາວເປັນໝູ່ຂອງຂ້ອຍເອງເນາະ. ມາຍໄດ້ຜ່ານໄລຍະເວລາທີ່ຫຍຸ້ງຍາກຫຼາຍ ເມື່ອລາວຕ້ອງຕົກວຽກໃນລະຫວ່າງການລະບາດຂອງພະຍາດ, ຈະເປັນຊ່ວງທີ່ວ່າໃນລະຫວ່າງການລະບາດຂອງໂຄວິດຊ່ວງປີ 2019 ຫັ້ນເນາະ. ລາວຮູ້ສຶກໝົດຫວັງ ແລະກະໂດດດ່ຽວທີ່ສຸດ. ແຕ່ຫຼັງຈາກນັ້ນ ມາຍຫັ້ນໄດ້ຕັດສິນໃຈທີ່ຈະແບ່ງປັນຄວາມຮູ້ສຶກຂອງລາວໃຫ້ກັບຄົນໃກ້ຊິດ. ແຕ່ວ່າສິ່ງທີ່ມະຫັດສະຈັນມັນໄດ້ເກີດຂຶ້ນກໍຄື ບໍ່ພຽງແຕ່ພວກໝູ່ເພື່ອນທີ່ວ່າເຂົາເຈົ້າໄດ້ຮັບຟັງ ແລ້ວກະແບ່ງປັນຄຳໃຫ້ກຳລັງໃຈ, ແຕ່ຍັງໄດ້ການຊ່ວຍເຫຼືອເນາະ ຈາກການຫາໂອກາດໃນການເຮັດວຽກໃໝ່ຂອງໝູ່ລາວໃຫ້ເນາະ. ມາຍໄດ້ເວົ້າກັບຂ້ອຍວ່າ ມັນເປັນການແບ່ງປັນທີ່ຊ່ວຍໃຫ້ລາວເອົາຊະນະຄວາມຮູ້ສຶກຂອງຄວາມໝົດຫວັງ ແລ້ວກະຊອກຫາແຮງຈູງໃຈໃນຊີວິດ. ເຊິ່ງເລື່ອງຂອງມາຍມັນສະແດງໃຫ້ເຫັນຢ່າງຈະແຈ້ງກ່ຽວກັບພະລັງຂອງການແບ່ງປັນ. ບາງຄັ້ງພຽງແຕ່ມີການຮັບຟັງຈາກພຽງແຕ່ຄົນຄົນດຽວເນາະ ກໍສາມາດສ້າງຄວາມປ່ຽນແປງອັນໃຫຍ່ຫຼວງໃນຊີວິດຂອງບຸກຄົນຄົນໜຶ່ງໄດ້. ສະນັ້ນແລ້ວ, ການແບ່ງປັນບໍ່ພຽງແຕ່ຊ່ວຍເຮົາໃນການເອົາຊະນະຄວາມຫຍຸ້ງຍາກ, ແຕ່ ຕ່ຍັງເປັນເຄື່ອງມືທີ່ມີອຳນາດສຳລັບການເຊື່ອມຕໍ່ຄວາມເຂົ້າໃຈ ແລະກະການປິ່ນປົວຢຽວຢາຄວາມຮູ້ສຶກ. ໃຫ້ຈື່ໄວ້ວ່າ ໃນເວລາທີ່ເຮົາເປີດໃຈແບ່ງປັນ, ເຮົາບໍ່ພຽງແຕ່ຊ່ວຍໃຫ້ຕົວເຮົາເອງຮູ້ສຶກເບົາບາງລົງ, ແຕ່ຍັງສ້າງໂອກາດໃຫ້ຄົນອື່ນເຮັດເຊັ່ນດຽວກັນເນາະ. ຢ່າລັງເລທີ່ຈະແບ່ງປັນສິ່ງທີ່ເຮົາຮູ້ສຶກ, ເພາະວ່າຜູ້ທີ່ຮັບຮູ້ເລື່ອງລາວຂອງເຮົາອາດຈະເອົາມາເປັນແຫຼ່ງໃຫ້ກຳລັງໃຈອັນໃຫຍ່ຫຼວງຂອງເຂົາເຈົ້າ. ຖ້າຫາກເຈົ້າບໍ່ເຄີຍພະຍາຍາມແບ່ງປັນຄວາມຮູ້ສຶກທີ່ແທ້ຈິງຂອງຕົນເອງເລີຍນະ, ລອງເບິ່ງເດີ ນັບຈາກມື້ນີ້, ບໍ່ວ່າຈະເປັນກັບຄົນໃກ້ຊິດ ຫຼື ຜູ້ຊ່ຽວຊານເນາະ, ເພາະພະລັງແຫ່ງການແບ່ງປັນ ມັນເປັນສ່ວນສຳຄັນໃນການດູແລສຸຂະພາບຈິດຂອງຕົວເຮົາເອງ.